ໂອ້ ລະວັງລົດນະລູກເອີຍ ລະວັງລົດ ລະວັງລົດມາ. ວ້າຍ ພີ່ນ້ອງເອີຍ ລູກເຕົ້າລາວຜູ້ໃດເນາະບາດນີ້. ໄປ ສະບາຍດີ ສະບາຍດີນາງນ້ອຍ. ສາມຄົນພຽງຫົວ ພຽງຫົວເລີຍອັນນີ້. ມາແຕ່ໃສນີ້? ມາຂາຍໜໍ່ໄມ້ ຊິໄປຂາຍໜໍ່ໄມ້. ຜູ້ນັ້ນຄືບໍ່ມີກຸບ ຄືບໍ່ມີໝວກ? ພີ້ໆ ເຂົ້າມາ ເຂົ້າມາ ເຂົ້າມາຕະລ່າງເຮືອນພີ້ໄວ້ ລາວເວົ້າຊິຊື້ຊ່ອຍໄວ້. ເອີຍ ພີ່ນ້ອງເອີຍເນາະ. ໂອ້ ລະວັງລົດນະລູກເອີຍ ລະວັງລົດ ລະວັງລົດມາ. ວ້າຍ ພີ່ນ້ອງເອີຍ ລູກເຕົ້າລາວຜູ້ໃດເນາະບາດນີ້. ຖ້າຝົນແຂ່ງຟ້າມາ ບໍ່ຢ້ານລົດເທລະ. ໂອ້ຍ ລະວັງເດີ ລົດໃຫຍ່ຫຼາຍຊ້ຳຫັ້ນ. ໄປ ສະບາຍດີ ສະບາຍດີນາງນ້ອຍ. ສາມຄົນພຽງຫົວ ພຽງຫົວເລີຍອັນນີ້. ມາແຕ່ໃສນີ້? ມາຂາຍໜໍ່ໄມ້ ຊິໄປຂາຍໜໍ່ໄມ້. ເອົ້າ ຜູ້ນີ້ຄືບໍ່ມີຊະ? ໂອ້ຍ ບໍ່ຖືຮອດໝວກຜູ້ນີ້. ອໍ ໃຫ້ຜູ້ນີ້ຫາບ ໃຫ້ຜູ້ໜຶ່ງຫາບ. ພີ່ໝໍນີ້ກະ ພີ່ນ້ອງເອີຍ ຝົນ. ເຈົ້າຢູ່ບ້ານໃດລູກ? ບ້ານສະແລວ ບ້ານສະແລວນີ້. ໂອ້ຍ ຄືບໍ່ເຄີຍເຫັນຈັກເທື່ອ ບໍ່? ເຮົາລູກລາວບ່າວນ້ອງແຊ. ອໍ ລູກລາວບ່າວນ້ອງແຊ. ໂດຍ ຊິໄປຂາຍຢູ່ໃສນີ້? ຂາຍຢູ່ບ້ານດົງ. ໂອ້ຍ ໄປຂາຍຢູ່ບ້ານດົງພຸ້ນ. ອ້າວ ບໍ່ເຫັນບໍ່ລົດ ເຈົ້າບໍ່ຢ້ານບໍ່ລູກ? ລົດຫຼາຍຊ້ຳ ຍ່າງລະວັງເດີ. ໂດຍ ໄປຂາຍຖົງນີ້ໃດອັນນີ້? ຖົງ 10 ຖົງ 10 ພັນ. ໂດຍ ໂອ້ ໄດ້ຂາຍຈັກຖົງແລ້ວມື້ນີ້? ຮະ ໄດ້ຂາຍຈັກອັນແລ້ວ? ຍັງ ຍັງບໍ່ໄດ້ຂາຍຢູ່. ໂອ້ຍ ຫຼ້າເພິ່ນ ພີ່ນ້ອງເອີຍເນາະ. ດຽວ ມາພີ້ ມາພີ້ ເຂົ້າມາ ມາພີ້ ດຽວລາວບ່າວຊິຊື້ຊ່ອຍມາເນາະ. ໂອ້ຍ ຕາກຝົນ ຜູ້ໜຶ່ງຄືບໍ່ມີກຸບເລີຍລູກ? ເອີ ຜູ້ນັ້ນຄືບໍ່ມີກຸບ ຄືບໍ່ມີໝວກ? ພີ້ໆ ເຂົ້າມາ ເຂົ້າມາ ເຂົ້າມາຕະລ່າງເຮືອນພີ້ໄວ້ ລາວບ່າວຊິຊື້ຊ່ອຍໄວ້. ເອີຍ ພີ່ນ້ອງເອີຍເນາະ. ໂອ້ຍ ພໍ່ເພິ່ນຢູ່ໜ້າບ້ານເຮືອນນ້ອງສອນມື້ນີ້ພີ່ນ້ອງເນາະ. ເອີຍ ມາຢືນຮຽງກັນແດ່. ຜູ້ນັ້ນຄືຊິອາຍໆເດ້ພີ່ນ້ອງ. ໃຜໄປຫາລູກ? ໄປຫາເອງ. ເຈົ້າໄປຫາເອງເຈົ້າ? ອັນ ຮູ້ລາວບ່າວຢູ່ບໍ່? ບໍ່ຮູ້. ບໍ່ຮູ້ຊື່ລາວບ່າວບໍ່? ໂດຍ ຕາຍຄັກ ບໍ່ຊື້ຊ່ອຍແລ້ວຊະແບບນີ້ພີ່ນ້ອງເອີຍ. ອັນລາວບ່າວຊື່ບ່າວຈັນເດີ. ໂດຍ ນີ້ແຫຼະເປັນໝູ່ກັນກັບບ່າວບຸນສາລະວັນ ບ່າວເຜິ້ງເຂີຍຫຼ້າ ແລ້ວກໍບ່າວຊຽງ. ເຄີຍເຫັນບໍ່? ເຄີຍເຫັນບ່າວບຸນບໍ່? ເຄີຍ. ເນາະ ເປັນໝູ່ດຽວກັນເດີ. ໂດຍ ບໍ່ຕ້ອງຢ້ານລາວບ່າວ ຊິຊື້ຊ່ອຍເນາະ. ຖົງ 10 ພັນບໍ່? ໂດຍ ກ່ອນຊິຊື້ຊ່ອຍນີ້ ລາວບ່າວຊິຂໍຖາມຊື່ກ່ອນເດີ. ໂດຍ ເຈົ້າຊື່ຫຍັງ? ນາງກະດາ. ຮະ? ນາງກະດາ. ນາງ ນາງ ນາງກະດາ. ນາງກະດາ. ໂດຍ ແມງກະດານະບໍ່? ບໍ່ແມ່ນ ນາງກະດາ. ນາງກະດາ ພີ່ນ້ອງເອີຍ. ໂອ້ ນາງກະດາ ຈັກປີແລ້ວລູກ? ບໍ່ຮູ້. ເອົ້າ ແມ່ບໍ່ໄດ້ບອກບໍ່ຊະ? ໂດຍ ຕາຍຄັກ. ຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່? ເຂົ້າ. ຢູ່ ປໍໃດ? ປໍ 3. ຫາເງິນຮຽນຕົວະຊະນີ້. ເອົ້າ ມື້ນີ້ຄືບໍ່ເຂົ້າໂຮງຮຽນ? ຄູບໍ່ໄດ້ມາ. ໂອ້ ຝົນຕົກຄູບໍ່ເຂົ້າມື້ນີ້. ໂດຍ ບໍ່ໄດ້ຮຽນຊ້ຳ ເລີຍໄປຂາຍໜໍ່ໄມ້ເນາະລູກເນາະ. ຂອງເຈົ້າຈັກຖົງ? ຂອງເຮົາສາມຖົງ. ສາມຖົງຂອງເຈົ້າ ຜູ້ນັ້ນສອງເນາະ. ໂດຍ ອີຫຼ້າຜູ້ນີ້ໄດ້ໃສ່ ຜູ້ຊິອາຍນີ້ພີ່ນ້ອງ ຜູ້ງາມໆນີ້. ຊື່ໃດລູກ? ຊື່ນາງສຸກ. ນາງສຸກ. ໂດຍ ໂອ້ ສຸກສະໜານຕະຫຼອດເລີຍເຈົ້າເນາະ. ຈັກປີລູກເຈົ້າ ຈັກປີ? ບໍ່ຮູ້ ແມ່ບໍ່ໄດ້ບອກ. ໂອ້ຍ ເນາະ ແມ່ກໍໄດ້ ພໍບອກລູກບອກເຕົ້າເລີຍເນາະ ພີ່ນ້ອງເອີຍເນາະ. ພາກັນຫາບຖ້າຝົນຢູ່ ມັນປຽກຕອດຍອດ. ຜູ້ນີ້ ອັນຈັກຖົງ ເຈົ້າຈັກຖົງ? ໜຶ່ງຖົງ. ຖົງດຽວນີ້. ໂດຍ ໂອ້ຍ ຊິໄດ້ໄປຊື້ຫຍັງ ອັນນີ້ຂາຍ 10 ພັນກີບ ຊິ ໄດ້ຂະໜົມສອງກ້ອນບໍ່ ພີ່ນ້ອງເອີຍເນາະ. ເອົາ ຖາມຜູ້ນີ້ຕໍ່ບາດນີ້ເດ້ລູກ. ເຈົ້າຊື່ຫຍັງ? ນາງແພງ. ໂອ້ ນ້ອງແພງມາ. ຈັກປີແລ້ວລູກ? ຈັກປີລູກ? ບໍ່ຮູ້ ບໍ່ຮູ້ຄືກັນ. ໂອ້ຍ ອີຫຼ້າເພິ່ນ ພີ່ນ້ອງເອີຍ ສາມຄົນເນາະ ສ່ຳກັນເບິດເລີຍ ຫົວພຽງຫົວ. ໂອ້ ເຈົ້າບໍ່ຢ້ານບໍ່ລົດ ບໍ່ເຫັນບໍ່ເນາະ? ຫາບໄປຂາຍ. ໂອ້ຍ ພີ່ນ້ອງເອີຍ ນີ້ ສະດຸໃສ່ຮ້ອຍ ດຸໝັ່ນຂະໜາດເຈົ້າເນາະ. ເຈົ້າມີເອື້ອຍຈັກຄົນລູກ? ມີເອື້ອຍສອງຄົນ. ອ້າຍເດ້? ໜຶ່ງຄົນ. ເຈົ້ານ້ອງຄົນສຸດທ້ອງບໍ່? ນ້ອງສອງຄົນ. ໂອ້ຍ ຊ່າງຫຼາຍແທ້ລູກ ອັນແມ່ເຈົ້ານີ້ເນາະ. ເອົາ ບໍ່ເວົ້າຫຼາຍ ບໍ່ເວົ້າຫຼາຍ. ກິນເຂົ້າແລ້ວມື້ນີ້? ກິນແລ້ວ. ຜູ້ນີ້ໄດ້ກິນແລ້ວບໍ່? ກິນແລ້ວ. ຜູ້ນີ້ເດ້? ກິນແລ້ວ. ເນາະ ມາ ດຽວລາວບ່າວຊິຊື້ຊ່ອຍ ມາປົດອອກມາ ປົດອອກມາເນາະ ປົດ ປົດ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ 60 ພັນ ພີ່ນ້ອງເນາະ. ເບິ່ງ ມີເງິນໃຫ້ຢູ່ບໍ່ເນາະບາດນີ້ເນາະ. ຖ້າລາວບ່າວຊື້ຊ່ອຍເບິດແຫຼະ ອັນ ພາກັນເມືອເດີ. ໂດຍ. ເຂົ້າໃຈບໍ່? ບໍ່ຕ້ອງຕາກຝົນເດີ ບໍ່ຕ້ອງໄປຫຼິ້ນທາງອື່ນເດີ. ແປັບໜຶ່ງເວີຍ ລາວບ່າວນັບເງິນກັນພີ່ນ້ອງເດີ. ເງິນກະຫຼອມໆແຫຼມໆ ໃນຊ່ວງນີ້ບໍ່ຄ່ອຍມີເງິນເນາະ. ໃສ່ເບິ່ງກ່ອນເດີ. ຝົນກະຕົກພີ່ນ້ອງ. ອຶບ ອຶບ ໂອ້ຍ ອຶບ ຈຸບ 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 ຈັບ ປຶບ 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 ໃສ່ ເນາະ ໂອເຄ ໄດ້ແລ້ວ. ອັນນີ້ ເອີຍ ເພິ່ນຊິເອົາເງິນ ອັນ ໄດ້ຢູ່ດອກເນາະ. ເບິ່ງ ມັນຢາກເປື້ອນໃບນີ້ພີ່ນ້ອງ ເອົາໃບເງິນໃໝ່ໃຫ້ນ້ອງເພິ່ນແດ່. ໂອ້ຍເນາະ ອາຍບໍ່? ບໍ່ອາຍເນາະ. ຖອດໝວກໃຫ້ລາວບ່າວເບິ່ງແດ່. ປົດອັນກຸບ ຊຸມເຈົ້າເອີ້ນຫຍັງລູກອັນນີ້? ຮະ? ເຈົ້າເອີ້ນອັນນີ້ນະ ເພິ່ນເອີ້ນຫຍັງອັນນີ້? ໝວກ ດວນ ດວນ ດວນ. ຜູ້ນີ້ບໍ່ມີດວນພີ່ນ້ອງເອີຍເນາະ. ໂອ້ຍ ມື້ໜ້າເດີ ລາວບ່າວຊິ ອັນ ຊື້ມາຫາ ອັນ ແຈກໃຫ້ເນາະ. ໂອ້ຍ ເງິນ ອັນ ຖືກເລກກ່ອນພີ່ນ້ອງເອີຍ ຖືກ ອັນ ເງິນອອກກ່ອນ. ໂອ້ ພໍປົດໝວກອອກ ມີແຕ່ຜູ້ງາມໆເນາະ. ໃຜມາ ຊິຈ່າຍທີລະຄົນ. ຜູ້ນີ້ຈັກຖົງລູກ? ສາມຖົງ. ສາມເຈົ້າເນາະ. ໂອ້ ຂາຍອັນເກັ່ງຕົວະ ຜູ້ນີ້ຫາຫຼາຍກວ່າໝູ່ຜູ້ນີ້. ອັນນີ້ລາວບ່າວຊື້ຊ່ອຍເຈົ້າເດີ. ເນາະ ເອົາ ປະກ່ອນ ປະກ່ອນເນາະ ດຽວເດີ. ຜູ້ນີ້ເດ້? ໜຶ່ງຖົງ 10 ພັນກີບພີ່ນ້ອງ ລາວກໍໄດ້ຜູ້ນີ້ເນາະ. ອ້າວ ເບິ່ງ 10 ພັນກີບ ລາວບ່າວ ອ້າວເນາະ. ໂອ້ຍ ເວລາເອົາເງິນນຳຜູ້ໃຫຍ່ເພິ່ນ ນົບມືນຳເດີລູກເດີ. ເພິ່ນຍັງຢາກຊື້ຊ່ອຍເຈົ້າມື້ໜ້າເດີ. ມື້ນີ້ບໍ່ເປັນຫຍັງ ລາວບ່າວບໍ່ຖືດອກເນາະ. ອັນນີ້ຜູ້ນີ້ສອງ ເຈົ້າເນາະ ພີ່ນ້ອງເນາະ. ເອົາ ໄດ້ຫຼາຍກວ່າໝູ່ ໃບນ້ອຍເດີເຈົ້າເດີ. ເນາະ ໂອ້ຍ ເບິ່ງ ພີ່ນ້ອງເອີຍ ຈັ່ງໃດບາດນີ້ ວ່າຊິເອົາເງິນຕິບຕັບໃຫ້ເພິ່ນກໍເບິດ ພີ່ນ້ອງເອີຍ. ໂອ້ ຕາຍຄັກບາດນີ້ ເຮັດຈັ່ງໃດລະເນາະ. ກິນຢູ່ບໍ່ຂະໜົມ? ກິນເນາະ ໃສ່ບາດຊິຖາມຍາຄູເນາະ. ເອົາ ຈຶ່ງຢູ່ນີ້ເດີ ຈຶ່ງຊະກ່ອນ ຈຶ່ງຢູ່ນີ້ກ່ອນ. ດຽວບ່າວຊິໄປເອົາຂະໜົມແປັບໜຶ່ງເດີ. ຈຶ່ງຢູ່ນີ້ເດີ ຢ່າຖິ້ມ ແປັບດຽວ. ຈະຕະກອງເວີຍ ລັກທຸກທີ. ຢ່າຕີໄງ ເພິ່ນບໍ່ໃຫ້ຂະໜົມໄດ້ ເຈົ້າຕີນີ້ລະ. ເຈົ້າດຽວນ້ອງເພິ່ນໄປເລີຍ. ໄມ້ເຈົ້າຄືຂຶ້ນອັນດຽວນີ້? ແມ່ນ ອັນນັ້ນເອົາມາອັນດຽວ. ໂອ້ຍ ມາ ຂ້ອຍມາພີ້ກໍໄດ້ ເອົາເນາະ. ໂອ້ຍ ພີ່ນ້ອງ ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າ ພີ່ນ້ອງເອີຍເນາະ. ສະໜັບສະໜູນນ້ອງເພິ່ນ ຄືເຮົາຊື້ຊ່ອຍແບບນີ້ ນ້ອງເພິ່ນກໍຊິມີກຳລັງໃຈໄປຫາອີກມື້ໜ້າເນາະ. ເດີ ໂດຍ ເນາະ ດຸໝັ່ນເດີລູກເດີ. ໃຫຍ່ຂຶ້ນມາ ໂອ້ຍ ຊິເປັນຫຍັງເນາະຜູ້ນີ້ພີ່ນ້ອງ. ຜູ້ນີ້ນີ້ຂ້ອຍເບິ່ງນີ້ຄືຊິເປັນໝໍນີ້ເນາະ. ມັກຢູ່ບໍ່ເປັນໝໍເປັນແພດ? ມັກ. ເນາະ ແມ່ນບໍ່? ໂດຍ. ໂອເຄ ເບິ່ງຜູ້ນີ້ ໂອ້ ຜູ້ນີ້ເປັນຕຳຫຼວດ. ຜູ້ນີ້ ແຕ່ວ່າ ຜູ້ນີ້ເດ້ ໂອ້ ຜິວເຂັ້ມໆ ດຳໆ ແບບຊີ້ນີ້ ຂ້ອຍວ່າທະຫານຜູ້ນີ້. ເວົ້າຫຍອກເດີ ເວົ້າຫຍອກ ເວົ້າຫຍອກເນາະ. ເອົ້າ ອັນຂະໜົມ ປັນກັນຄົນລະແຖວເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄົນລະເຈັດອົງເດີ. ປັນກັນຄົນລະ ມີສາມແຖວ. ເອົາໃຫ້ເຈົ້າເດີ. ໂດຍ. ເອົາເງິນຂາຍໄດ້ ເອົາເງິນໄປເຮັດຫຍັງລູກ? ເອົາເງິນໄປເຮັດຫຍັງ? ຊື້ເຂົ້າ. ຊື້ເຂົ້າ. ເອົ້າ ເຂົ້າບໍ່ມີບໍ່ເຮືອນເຈົ້າ? ບໍ່ມີ. ເຈົ້າເດ້ ໄປຊື້ຫຍັງ? ຊື້ຂະໜົມ. ຊື້ຂະໜົມ. ຜູ້ນີ້ເດ້ ຜູ້ນີ້ເດ້? ຊື້ເຂົ້າ. ຊື້ເຂົ້າ. ເອົາ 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 ເນາະ ສູ້ໆ ເດີລູກເດີ ເນາະ. ເອົາ ລະບ່າວເອົາໃຫ້ ເອົາ ປັນກັນເດີເນາະ. ເອົາລູກ ມາ ອັນນີ້ຂອງ ອັນລະບາຍ. ໂດຍເນາະ. ໂອ້ຍ ເອົາໄປເຮັດອີ່ໃດເດ້ກິນ ອັນນີ້ຍັງບໍ່ໄດ້ເມືອງ່າຍຊ້ຳເນາະ. ນີ້ພີ່ນ້ອງເອີຍ ໜໍ່ໄມ້ເພິ່ນປອກມາຢ່າງດີ. ໜໍ່ໄມ້ ໜໍ່ໄມ້ຫຍັງລູກອັນນີ້? ໜໍ່ໄມ້ໄດ້ ໜໍ່ໄມ້ໄດ້ເນາະ. ໂອ້ຍ ໂອເຄ ໂອເຄ ຄິດເຫັນແຕ່ເຮືອນນ້ອງຫົວພຸ້ນແຫຼະພີ່ນ້ອງເອີຍ ອັນນີ້ເນາະ. ກຳລັງຊິລົງໄປພຸ້ນພໍດີ ກໍຊິຊື້ໄປຝາກໃຫ້ນ້ອງເພິ່ນແກງສູ່ຊ່າງກິນວ່າຊັ້ນຊະເນາະ. ໂດຍ. ເມືອຫາກິນເຂົ້າເດີບັດນີ້ເດີ. ໂດຍ. ຂ້າມຖະໜົນຫົນທາງລະມັດລະວັງນະລູກເດີ. ໂດຍ. ເນາະ ຊື່ລະບ່າວບໍ່ ລະບ່າວບອກຊື່ຫຍັງກີ້ນີ້? ຊື່ບ່າວຈັນ. ແບບນີ້ຕິເນາະ. ເອົາ ຂອບອົກຂອບໃຈປ້າລຸງແດ່ ເພິ່ນເບິ່ງຊຸມເຈົ້າຢູ່. ຂອບໃຈເດີ. ຂອບໃຈ. ຕັ້ງໃຈຮ່ຳໃຈຮຽນເດີ. ໂດຍ. ເນາະ. ໂດຍ. ຂໍໃຫ້ອະນາຄົດໄປໄດ້ດີເດີເນາະ. ໂດຍ. ເປັນຄົນຮູ້ຜູ້ດີເດີລູກ. ໂດຍ. ໄປສູ້ໆ ສູ້ໆ ເນາະ. ຂອບໃຈຫຼາຍໆເດີ ຂາຍໜໍ່ໄມ້ໃຫ້ເດີ. ໂດຍ. ລະບ່າວເອົານີ້ຂຶ້ນກ່ອນບາດນີ້ ປຶບ ໄປລູກໄປ ບາດນີ້ກັບບ້ານ ກັບບ້ານເນາະ. ບາຍບາຍເດີລູກເດີ. ບາຍບາຍ. ເບິ່ງ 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 ຝົນກະຕົກ ໝາກກະບົກກະຊິຫຼົ່ນ ຟ້າກະຮ້ອງ ທ້າຍກອງໄດ້ງົວແລ້ວ ແບບນີ້ພີ່ນ້ອງເອີຍເນາະ. ເມືອເດີ ເມືອເດີ ເບິ່ງດີໆເດີ. ເນາະ ໃສ່ ໃສ່ ລະວັງ ລະວັງ. ໄປ ເມືອລູກໄປ. ໄດ້ໜໍ່ໄມ້ຄົນລະຖົງສອງຖົງ ກະແບກຜ້າຖ້າຝົນໄປພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເປີດພາບມາພົບພໍ້ເດີມື້ນີ້ພີ່ນ້ອງເອີຍເນາະ. ນ້ອງນ້ອຍສາມຄົນເດີນພະຍຸມພະຍຸມຕາກຝົນເນາະ. ພີ່ນ້ອງເອີຍ ປະມານວ່າບໍ່ຮອດ 8 ປີຊ້ຳພີ່ນ້ອງເອີຍ ເດັກນ້ອຍສາມຄົນ ປະມານ 6-7 ປີນີ້ແຫຼະເນາະ. ຍັງນ້ອຍຢູ່. ກໍຊິຢູ່ລາວໆນີ້ ໂອ້ ລົດຈອດຢູ່ຊີ້ແລ້ວ. ໂອ້ຍ ເອົາເນາະ ເອົາ ກໍຊົດຊ່ວຍນ້ອງເພິ່ນໄປພີ່ນ້ອງເອີຍເນາະ. ຂອບມຸກຂອບໃຈເດີເນາະ ທີ່ເບິ່ງທີ່ຊົມຢູ່ໃນຕອນນີ້. ຖ້າຜູ້ໃດເບິ່ງມາຮອດຈຸດໆນີ້ ກໍທາງບ່າວຈັນຂໍຂອບມຸກຂອບໃຈ ຂໍຂອບພະຄຸນຫຼາຍໆ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໄດ້ບຸນນຳບ່າວຈັນເນາະ ພີ່ນ້ອງເນາະ. ບໍ່ຊ່ອຍບ່າວຈັນເປັນປັດໄຈ ຊ່ອຍເບິ່ງຊ່ອຍຊົມ ຊ່ອຍໄລ ຊ່ອຍແຊ ຊ່ອຍຕິຊ່ອຍເຕືອນ ກະສ່ຳຊ່ອຍນ້ອງໆຄືກັນເດີພີ່ນ້ອງເດີເນາະ. ປີບ ມາອີກແລ້ວພີ່ນ້ອງເອີຍ ທາງນີ້. ໂອ້ຍ ລະບ່າວຊື້ຫຼາຍເດີລູກມື້ນີ້ເດີ. ດຽວບ່າວເບິ່ງ ເບິ່ງ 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 ອີ່ຫຍັງ ໝາກອີ່ຫຍັງແດ່ນີ້? ໂອ້ຍ ຄືໝາກອີ່ຫຍັງນີ້ພີ່ນ້ອງເອີຍ ເບິ່ງ ເບິ່ງເນາະ. ອັນ ໂອ້ຍ ລະບ່າວ ເງິນກໍບໍ່ຫຼາຍບາດນີ້ພີ່ນ້ອງ. ເບິ່ງ ເບິ່ງ ລະບ່າວຊິເອົາເງິນໃຫ້ຊື່ໆ ລະບ່າວບໍ່ເອົາດອກເດີ ເພາະວ່າຍັງບໍ່ທັນເມືອເລີຍລູກ ມື້ນີ້ເນາະ. ໂອ້ຍ ຄືເຈົ້າຄືຫາແຕ່ໜໍ່ໄມ້ເນາະ ມັນມີແຕ່ໜໍ່ໄມ້ບໍ່ລູກ? ແນວອື່ນບໍ່ມີບໍ່? ຜູ້ໃຫຍ່ຜູ້ນ້ອຍ ເອົາ ອັນນີ້ໃຫ້ເຈົ້າເດີ. ອັນນີ້ໃຫ້ເຈົ້າ. ລະບ່າວບໍ່ເອົາ ບໍ່ເອົາດອກເນາະ ເອົາໄປຂາຍເດີ. ເອີຍ ພີ່ນ້ອງເອີຍ ໄປເນາະ ເປັນກຳລັງໃຈໃຫ້ ມັນຫຼາຍແລ້ວພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນໄປຫາຂາຍຕື່ມອີກ ເພາະວ່າຢາກຊ່ອຍຢູ່ ວ່າຊັ້ນກໍໄດ້ ເງິນເບິດພີ່ນ້ອງເອີຍ ຕາຍຄັກບາດນີ້. ເອີຍ ເດີນໄປແລ້ວ ຜູ້ນີ້ບໍ່ໄດ້ໃສ່ຮອດໝວກພີ່ນ້ອງເອີຍເນາະ. ເອົາ ກະຂໍຂອບໃຈເບິດສູ່ຜູ້ສູ່ຄົນເດີເນາະ ໃຫ້ກຳລັງແຮງໃຈ ເພາະວ່າຊື້ຊ່ອຍນ້ອງເພິ່ນເລື້ອຍຢູ່ຜູ້ນີ້ພີ່ນ້ອງເອີຍ. ກະບໍ່ໄດ້ຊື້ ມື້ນີ້ໃຫ້ນ້ອງເພິ່ນຫາບອອກຂາຍລອງເບິ່ງກ່ອນເນາະ. ມື້ໜ້າມື້ໃນຊິອຸດໜູນນ້ອງເພິ່ນໃໝ່ອີກພີ່ນ້ອງ. ມັກຊອບຄລິບນີ້ ຄອມເມັນຕິເຕືອນເຂົ້າມາເດີພີ່ນ້ອງເດີເນາະ. ທາງບ່າວຈັນຊິຖ່າຍທຳໃຫ້ພີ່ນ້ອງເບິ່ງຕາມຖະໜົນຫົນທາງແບບນີ້ອີກຕໍ່ໄປເນາະພີ່ນ້ອງເນາະ. ກະສຽງລຳສຽງເພງພີ່ນ້ອງ ພ້າວໄປກ່ອນມື້ນີ້ ໂອ້ຍ ບໍ່ໄຫວ. ນີ້ເຮືອນອັນນ້ອງສອນເພິ່ນ ຝົນຍ້ອຍໃສ່ຫົວຢູ່ພີ່ນ້ອງເອີຍເນາະ. ຝົນກະຮົ່ວ ຟ້າກະຕົກມື້ນີ້ພີ່ນ້ອງເອີຍ. ອອກມາແຕ່ເຮືອນນ້ອງອາເຈືອງເພິ່ນເນາະ ກະຝົນຖະຫຼົ່ມເຮືອນລາວເມື່ອກີ້ນີ້ພີ່ນ້ອງເອີຍເນາະ. ໂອ້ຍ ປີນຫຼັງຄາວາບໆຢູ່. ໄປ ທາງເຮົາກະໄປກ່ອນພີ່ນ້ອງເອີຍເນາະ. ຂໍໂຕຈົບຄລິບນີ້ພຽງສ່ຳນີ້ເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ. ສະບາຍດີ.